ຂໍເພິ່ນກໍບໍ່ໃຫ້ໄປຕົວະ ຈ້າແທ້ບັກອັນນີ້. ແມ່ ມັນຈົນໄຫ້ນະ ເພິ່ນຄິດວ່າມັນເປັນນັ້ນເປັນນີ້ ຢ້ານມັນເຈີຄົນບໍ່ດີເອົາໄປຫັ້ນນະ. ໂອ້ ມຶງຢູ່ນີ້ນີ້ຫວາ? ຂະບຸດ ມື້ວານນີ້ມຶງໄປໃສເກາະ? ກູໄປຫຼິ້ນນຳໝູ່. ກາງຄືນຫັ້ນເດ້ ໄປຫຼິ້ນນຳໝູ່. ແລ້ວເປັນຫຍັງ? ຊິເຮັດຫຍັງ? ພໍ່ແມ່ມຶງຊອກຫາມຶງ ຊອກກໍບໍ່ເຫັນ ມາບອກກູໄປຊອກຫາມຶງຢູ່ນີ້. ມຶງຢ່າເຮັດນິໄສແນວນີ້ແມ້. ໄປຫຼິ້ນຈົນມືດຈົນຄ່ຳ ໄປເລາະໃສໄປເລາະໃຕ້ ພໍ່ແມ່ຊອກຫາ ເພິ່ນເປັນຫ່ວງເດ້. ມຶງຊິໄປໃສນະ ມຶງຕ້ອງຂໍເພິ່ນກ່ອນແມ້. ຂໍເພິ່ນກໍບໍ່ໃຫ້ໄປຕົວະ ຈ້າແທ້ບັກອັນນີ້. ເພິ່ນບໍ່ໃຫ້ໄປ ມຶງກໍບໍ່ຕ້ອງໄປຕົວະ. ອັນນີ້ມຶງລັກໄປນະ ແນວບໍ່ດີ ເພິ່ນຈັ່ງບໍ່ໃຫ້ໄປນະ. ເພິ່ນໃຫຍ່ກ່ອນເຮົາ ເພິ່ນຮູ້ວ່າອັນໃດດີຫຼືບໍ່ດີນະ. ສະໝອງມຶງຄິດແດ່ແມ້. ເພິ່ນເປັນພໍ່ເປັນແມ່ມຶງໃດ໋ ເພິ່ນເປັນຫ່ວງມຶງນະ. ມຶງເບິ່ງມຶງດູ ມຶງຍັງເດັກນ້ອຍຢູ່ລະບໍ? ຍັງໄດ້ຂໍເງິນພໍ່ແມ່ມຶງຢູ່ບໍ? ຕອນແລງລະມຶງໄປເລາະໄປຫຼິ້ນ ນອນເຮືອນໝູ່ ນອນເຮືອນຄົນນັ້ນຄົນນີ້ ມຶງບໍ່ອາຍເຂົາແດ່ຫວາ? ມຶງຮູ້ບໍ່ ມື້ວານນີ້ນະ ພໍ່ແມ່ມຶງນະ ຊອກຫາມຶງ ຊອກໄປໃສ ບ້ານໃຕ້ບ້ານເໜືອ ຖາມພີ່ນ້ອງ ເພິ່ນກໍບໍ່ເຫັນນະ. ມາຖາມກູ ກູກໍຍັງບໍ່ເຫັນນະ. ແມ່ມຶງຈົນໄຫ້ນະ ເພິ່ນຄິດວ່າມຶງເປັນນັ້ນເປັນນີ້ ຢ້ານມຶງເຈີຄົນບໍ່ດີເອົາໄປຫັ້ນນະ ເພິ່ນເປັນຫ່ວງເດ້. ຕໍ່ໄປມຶງຊິປ່ຽນລະປ່ຽນເດ້. ມຶງຄິດເຫັນໃຈເພິ່ນແດ່ແມ້. ເພິ່ນຢາກໃຫ້ມຶງເປັນຄົນດີ ຢາກໃຫ້ມຶງຮູ້ຄວາມ. ຕໍ່ໄປມຶງຊິປ່ຽນລະປ່ຽນເດ້.